ອ້ ເອົາ ກັບສະບາຍດີພໍ່ແມ່ພີ່ນ້ອງເນາະ. ເປັນເວລາເດືອນປາຍແລ້ວທີ່ບ່າວຫຼັ່ງບໍ່ໄດ້ຂຶ້ນດອຍມາເກັບພາບບັນຍາກາດຢູ່ດອຍ ມາໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັ່ງໄດ້ເບິ່ງໄດ້ຊົມນຳກັນເນາະ. ຈາກຄລິບກ່ອນໆທີ່ບ່າວຫຼັ່ງກະໄດ້ໄປທ່ຽວຢູ່ເມືອງວັງວຽງ ໄປທ່ຽວເມືອງວັງວຽງ ໄປທ່ຽວຫຼວງພະບາງເນາະ. ເຊິ່ງວ່າຕອນນີ້ບ່າວຫຼັ່ງກະໄດ້ກັບມາບ້ານ ແລ້ວກະຈະມາພາພໍ່ແມ່ພີ່ນ້ອງເນາະ ຂຶ້ນດອຍໄປທ່ຽວຊົມບັນຍາກາດຢູ່ເຂດດອຍ ເຂດນອກເມືອງເນາະ. ເຊິ່ງວ່າຊ່ວງນີ້ຝົນກໍບໍ່ຄ່ອຍຕົກແລ້ວເນາະພໍ່ແມ່ພີ່ນ້ອງ. ມື້ນີ້ກະແດດອອກ ອາກາດຮ້ອນເນາະມື້ນີ້. ເປັນເວລາເດືອນປາຍແລ້ວທີ່ບ່າວຫຼັ່ງບໍ່ໄດ້ຂຶ້ນດອຍໄປເກັບພາບບັນຍາກາດຢູ່ດອຍມາໃຫ້ເບິ່ງໃຫ້ຊົມກັນນະ. ດຽວມື້ນີ້ເນາະ ບ່າວຫຼັ່ງຈະໄປໝູ່ບ້ານແຫ່ງໜຶ່ງ ເຊິ່ງວ່າໝູ່ບ້ານແຫ່ງນັ້ນກະຈະຢູ່ໄກຈາກຕົວເມືອງນີ້ຫຼາຍກິໂລເດ້ ເດີນທາງໄປປະມານກະຊົ່ວໂມງປາຍ ເກືອບ 2 ຊົ່ວໂມງພຸ້ນນະຈຶ່ງຮອດນະ. ເສັ້ນທາງກະຈະເປັນແບບນີ້ເນາະ ເສັ້ນທາງນະ ເປັນເສັ້ນທາງດິນແດງ. ແຕ່ວ່າມື້ນີ້ດີເນາະທີ່ວ່າຝົນບໍ່ຕົກ ຖ້າວ່າຝົນຕົກນີ້ຈະໄປລຳບາກເລີຍ. ດຽວເປັນຈັ່ງໃດກະເດີນທາງໄປນຳກັນ. ເຊິ່ງວ່າຕອນນີ້ບ່າວຫຼັ່ງກະໄດ້ອອກມາຈາກຕົວເມືອງນີ້ກະ 10 ປາຍກິໂລລະ. ເຂົາເຈົ້າແປງທາງເນາະ. ລົດໃຫຍ່ໄປຖືວ່າບໍ່ໄດ້ ມີແຕ່ລົດຈັກແບບນີ້ໄປໄດ້. ອຸ້ຍ ປາໂທ້ ໂອ້ ມີລົດຈັກລົງຮ່ອງຄັນໜຶ່ງ. ໂອ້ ເຮັດລົດຈັກຄັນໜຶ່ງລົງຮ່ອງເມື່ອກີ້ນະ. ເຂົາຂີ່ໄປແນວໃດກໍບໍ່ຮູ້ເນາະ ໜ້າຈະພະລາດຕົກຮ່ອງໄປບໍ່. ເຫັນຄົນຫຼາຍຄົນເນາະ ລົງໄປຊ່ວຍກັນເມື່ອກີ້. ຢູ່ທາງແຂວງອຸດົມໄຊ ຢູ່ທາງພາກເໜືອຂອງປະເທດລາວນີ້ ບອກເລີຍວ່າມີໝູ່ບ້ານຢູ່ເຂດດອຍມີຫຼາຍເນາະ. ໂດຍສະເພາະເສັ້ນທາງທີ່ບ່າວຫຼັ່ງກຳລັງເດີນທາງໄປຕອນນີ້ນີ້ ມີໝູ່ບ້ານຄົນຢູ່ດອຍຫຼາຍບ້ານເລີຍນະ. ຕອນນີ້ກໍມາເຫັນໝູ່ບ້ານອີກບ້ານໜຶ່ງ ເປັນໝູ່ບ້ານນ້ອຍໆເນາະ ຕັ້ງຢູ່ຈອມດອຍ ແຕ່ວ່າກໍມີໄຟຟ້າໃຊ້ເນາະ. ຊ້າຍມືນີ້ກໍຈະມີຮ້ານຕາບຢາງລົດ ຮ້ານຂາຍເຄື່ອງດື່ມ. ບ່າວຫຼັ່ງໄດ້ມານັ່ງພັກຜ່ອນກິນນ້ຳເນາະ ຊື້ນ້ຳກິນຢູ່ຮ້ານຂາຍເຄື່ອງຢູ່ກາງບ້ານນີ້ເລີຍ. ບໍ່ໄດ້ມາເດືອນປາຍ ແຕ່ວ່າເຈົ້າຂອງຮ້ານກໍຍັງຈື່ຢູ່. ໂອ້ ເຮັດຫຍັງເນາະແມ່ເຖົ້າ? ເຂົ້າເບິ່ງໜ້ອຍໜຶ່ງເດີ. ນຶກວ່າຕຳເຂົ້າບໍ່ແມ່ນນະ? ບໍ່ ຕຳເຫຼົ້າ. ຕຳເຫຼົ້າ. ເອີ ນີ້ເຫຼົ້າໄຫ້ຕິ? ອັນນີ້ແມ່ນຫຍັງ ໃບແມ່ນຫຍັງນີ້? ລຳຟາງ. ຂ້ອຍບໍ່ຮູ້ເດ້ ເມື່ອກີ້ນັ່ງກິນນ້ຳຢູ່ ລາວຕຳເຫຼົ້າໄຫ້ຢູ່ທາງຫຼັງເນາະ. ເຮັດເຫຼົ້າໄຫ້ເນາະ. ໂອ້ ບໍ່ຮູ້ເດ້ນີ້ ຫາກະເຫັນຄັ້ງແລກ. ປົກກະຕິເຫັນແຕ່ເຂົາເຈົ້າຕຳເຂົ້າເປືອກ ບໍ່ແມ່ນອະ? ແມ່ນ. ອັນນີ້ກໍປົນໃສ່ກັນຕິ? ບໍ່ປົນ. ບໍ່ປົນອະ? ເຮັດເອງ. ເອີ ອັນນີ້ແມ່ນແບບໜຶ່ງເນາະ. ເອີ ໂຕນີ້ແກ່ນນ້ອຍໆ ຄືແກ່ນຜັກກາດອັນນີ້. ເຮົາຕຳແລ້ວເຮັດຈັ່ງໃດຕໍ່ອັນນີ້ນະ? ຕຳແລ້ວຜັດ ຜັດແລ້ວຕຳຕື່ມ. ຕຳແລ້ວຟັດເອົາຂີ້ເຫຍື້ອມັນອອກ ແລ້ວກໍມາຕຳຕື່ມ. ເອີ ດຽວນັ່ງພັກຜ່ອນແປັບໜຶ່ງກໍຈະອອກເດີນທາງໄປເນາະ. ບ່າວຫຼັ່ງຈະໄປໝູ່ບ້ານທີ່ຢູ່ແບບສຸດທາງພຸ້ນແຫຼະ ສຸດທາງຢູ່ຈອມດອຍພຸ້ນນະ. ເປັນໝູ່ບ້ານທີ່ຢູ່ໄກຈາກຕົວເມືອງເນາະ ເສັ້ນທາງກໍຍັງບໍ່ຄ່ອຍດີປານໃດນະ. ດຽວເປັນຈັ່ງໃດກໍເດີນທາງໄປຮອດແລ້ວກໍຕິດຕາມຮັບຊົມໄປນຳກັນເລີຍເນາະ. ຕອນນີ້ບ່າວຫຼັ່ງກໍໄດ້ມາຮອດໝູ່ບ້ານທີ່ຢູ່ແບບກາງປ່າກາງດອຍແລ້ວເນາະ. ແຕ່ວ່າຍັງຈະຂີ່ລົດຜ່ານໝູ່ບ້ານນີ້ໄປກ່ອນເນາະ. ຍັງມີອີກໝູ່ບ້ານໜຶ່ງຢູ່ສຸດທາງເລີຍນະ. ດຽວໄປຈັ່ງໃດກໍເດີນທາງໄປນຳກັນເລີຍ. ກວ່າຈະມາຮອດເສັ້ນທາງບ້ານນີ້ບໍ່ແມ່ນງ່າຍ. ເສັ້ນທາງລົງມາບ້ານນີ້ນີ້ ປາດໂທ້ ຖ້າວ່າໃຜທີ່ໄດ້ເບິ່ງຄລິບກ່ອນນີ້ ໜ້າຈະເຫັນນະວ່າລຳບາກຂະໜາດໃດນະ ຍາມຝົນຕົກນະ. ຂີ່ລົດມາຮອດກາງບ້ານເຂົາເຈົ້າແລ້ວຕອນນີ້. ເພາະວ່າຝົນຕົກນີ້ມານີ້ລຳບາກທີ່ສຸດເລີຍບ້ານນີ້ນະ ເພາະວ່າເສັ້ນທາງຈະລົງມາບ້ານນີ້ນະ ເປັນດອຍຊັນ ເປັນທາງຂີ້ຕົມ ເປັນທາງດິນແດງ. ເປັນໝູ່ບ້ານທີ່ຢູ່ແບບລຶກລັບກໍວ່າແມ່ນ ຢູ່ຕີນພູພີ້ເລີຍຕອນນີ້. ໂອ້ ເສັ້ນທາງ ທາງດ້ານຂວາມືນີ້ກໍຈະແມ່ນໂຮງຮຽນ ສ່ວນທາງດ້ານຊ້າຍມືນີ້ຈະແມ່ນເສັ້ນທາງທີ່ຊາວບ້ານໄປຕັກນ້ຳໄວ້ກິນໄວ້ໃຊ້ເນາະ ເປັນນ້ຳທີ່ໄຫຼມາແຕ່ພູພຸ້ນເນາະ ຢູ່ຈອມພູພຸ້ນ ເປັນນ້ຳຫ້ວຍ ນ້ຳທຳມະຊາດນະ. ໂອ້ໂຫ. ໂອ້ ມັນຕາກຕົງນີ້ແຫຼະ ມາແລ້ວເນາະ ບັດນີ້ຂີ່ລົດຂ້າມຂົວແລ້ວ ເປັນທາງ ໂອ້ຍ. ນຶກວ່າຈະບໍ່ມີຂົວ ຖ້າວ່າຊາວບ້ານບໍ່ໄດ້ແຕ່ງຂົວຂ້າມນ້ຳເມື່ອກີ້ ຖືວ່າມາບໍ່ໄດ້ເລີຍແຫຼະ. ຍັງດີທີ່ຊາວບ້ານແຕ່ງຂົວຂ້າມນ້ຳ. ໂອ້ ບໍ່ໄດ້ມາເປັນເດືອນປາຍແລ້ວເນາະ ຢູ່ແຕ່ໃນເມືອງ ມາສຳຜັດບັນຍາກາດທຳມະຊາດເບິ່ງບັດນີ້ນະ. ຈະມີໝູ່ບ້ານຈະມາສຸດຢູ່ນີ້ເນາະ ໝູ່ບ້ານນະ. ໂອ້ ແຕ່ເສັ້ນທາງນີ້ ເສັ້ນທາງມາໝູ່ບ້ານແຫ່ງນີ້ນີ້ ບໍ່ຄ່ອຍດີປານໃດເນາະ ຄືທີ່ໄດ້ເຫັນນຳກັນເລີຍ ຈະເປັນແບບນີ້. ເປັນໝູ່ບ້ານທີ່ຢູ່ຫ່າງໄກຈາກຕົວເມືອງແທ້ໆເລີຍນະ ໝູ່ບ້ານແຫ່ງນີ້ນະ. ຂະໜາດວ່າມາຍາມແດດຮ້ອນແລ້ວຍັງເປັນແບບນີ້ແຫຼະ ຖ້າມາຕອນຝົນຕົກນີ້ຖືວ່າລຳບາກທີ່ສຸດເລີຍ. ດຽວຈະໄປຈົນຮອດໝູ່ບ້ານຢູ່ສຸດທ້າຍພຸ້ນເລີຍເນາະ ເບິ່ງນຳກັນວ່າຈະເປັນຈັ່ງໃດ. ໂອ້ຍ ທາງຂີ້ຕົມ ທາງຂີ້ຕົມ. ມື່ນ. ໂອ້ ຊາວບ້ານກິນເຫຼົ້າໄຮ່. ຊາວບ້ານກິນເຫຼົ້າໄຮ່. ໂອ້ ມາເບິ່ງເຮືອນຊານບ້ານຊ່ອງ ຕັ້ງຢູ່ກາງປ່າກາງດອຍ. ເບິ່ງນຳກັນເນາະ ວ່າເຂົາເຈົ້າການໃຊ້ຊີວິດການເປັນຢູ່ຈັ່ງໃດເນາະ ຈະແຕກຕ່າງກັບຢູ່ໃນເມືອງຫຼາຍຂະໜາດໃດ. ເປັນເສັ້ນທາງນ້ອຍໆ ຕົວນີ້ໄປເນາະ ເພາະວ່າໝູ່ບ້ານແຫ່ງນີ້ຈະເປັນໝູ່ບ້ານຢູ່ສຸດທາງ ແລ້ວກໍຢູ່ສຸດທ້າຍແລ້ວເນາະ. ໂອເຄ ຈະມາສຸດຢູ່ນີ້ເນາະ ເສັ້ນທາງ. ຖ້າວ່າໄປທາງດ້ານນັ້ນກໍຈະແມ່ນເສັ້ນທາງໄປໄຮ່ໄປສວນລະ. ໝູ່ບ້ານກໍຈະມາສຸດຢູ່ບ້ານນີ້ລະ ເປັນບ້ານສຸດທ້າຍເນາະ ທີ່ຢູ່ກາງປ່າກາງດອຍແບບນີ້. ຕອນນີ້ບ່າວຫຼັ່ງກໍໄດ້ມາຮອດທີ່ໝູ່ບ້ານສຸດທ້າຍແລ້ວເນາະ. ຊື່ບ້ານນີ້ກໍແມ່ນບ້ານພູລາດເນາະ ຢູ່ເມືອງຮຸນ ແຂວງອຸດົມໄຊເນາະ ຢູ່ທາງພາກເໜືອຂອງປະເທດລາວເຮົາເນາະ. ກ່ອນຈະມາຮອດໝູ່ບ້ານແຫ່ງນີ້ ປ້າ ບໍ່ແມ່ນທຳມະດາເດ້. ເບິ່ງໃນຄລິບທີ່ບ່າວຫຼັ່ງຂີ່ລົດມານີ້ ອາດຈະມາງ່າຍໆ ສະບາຍໆເນາະ ແຕ່ວ່າມາສຳຜັດຕົວຈິງ ມາເດີນທາງຕົວຈິງນີ້ ກ່ອນຈະຮອດໝູ່ບ້ານແຫ່ງນີ້ນີ້ ບໍ່ແມ່ນເລື່ອງງ່າຍ ຄວາມເມື່ອຍເນາະ. ຍັງດີທີ່ວ່າມື້ນີ້ແດດອອກເນາະ ຝົນບໍ່ຕົກ. ຖ້າວ່າເປັນຊ່ວງຝົນຕົກນີ້ມານີ້ລຳບາກສຸດເລີຍ ໂດຍສະເພາະມາໝູ່ບ້ານແຫ່ງນີ້ນະ. ຖ້າວ່າມາຍາມຝົນນີ້ ມີເສັ້ນທາງບ່ອນໜຶ່ງເນາະ ເປັນເສັ້ນທາງຢູ່ລົງດອຍ ກ່ອນທີ່ຈະລົງມາຮອດໝູ່ບ້ານແຫ່ງນີ້ນະ ຈະມີເສັ້ນທາງເປັນລົງດອຍຊັນເນາະ. ຍາມຝົນນີ້ລຳບາກແຫຼະ ຂຶ້ນບໍ່ໄດ້ເນາະ ແຕ່ວ່າຍາມລົງກໍພໍໄດ້ຢູ່. ແລ້ວກໍມີອີກຈຸດໜຶ່ງ ເປັນບ່ອນທີ່ນ້ຳ ເປັນສາຍນ້ຳທີ່ບ່າວຫຼັ່ງຂີ່ລົດຂ້າມນ້ຳມາເມື່ອກີ້ນະ ຂີ່ລົດຂ້າມຂົວຂ້າມນ້ຳມາເມື່ອກີ້ນະ. ບ່ອນນັ້ນນີ້ ຖ້າວ່ານ້ຳໃຫຍ່ນີ້ຈະມາບໍ່ໄດ້ເລີຍເດ້. ຍັງດີທີ່ວ່າຊ່ວງນີ້ເປັນຊ່ວງຝົນເລີ່ມຈະກາຍຍາມຝົນແລ້ວເນາະ. ແຕ່ກໍຍັງມີຄລິບເກົ່າທີ່ບ່າວຫຼັ່ງຖ່າຍຊ່ວງຍາມຝົນນີ້ຫຼາຍຄລິບເລີຍ ຍັງບໍ່ທັນເອົາລົງເທື່ອ ແຕ່ວ່າບ່າວຫຼັ່ງຈະເອົາຄລິບນີ້ລົງກ່ອນ. ດຽວຄລິບເກົ່າທີ່ບ່າວຫຼັ່ງຖ່າຍໃນລະດູຝົນນີ້ ດຽວຄ່ອຍຈະເອົາລົງອີກຕື່ມເນາະ. ເບິ່ງບັນຍາກາດຕອນສວຍ ຕອນນີ້ເປັນເວລາປະມານ 2 ໂມງປາຍເນາະ. ມາເຫັນອ້າຍລາວແຕ່ງ ເອົາໃບຫຍັງນີ້ອ້າຍນີ້ນະ? ນີ້ ອັນນີ້ໃບຫຍັງນີ້? ບໍ່ ປູກໄປ ອັນມຸງຫຼັງຄາເຮືອນນັ້ນຕິ? ອັນນີ້ແມ່ນໃບຫຍັງນີ້? ຕອກ. ຂ້ອຍບໍ່ເຄີຍເຫັນຈັກເທື່ອ. ປົກກະຕິເຫັນແຕ່ເຂົາເຈົ້າເອົາອັນ ເອົາທີ່ປ່າມາວະນັ້ນ. ແມ່ນວ່າໃບອັນນັ້ນ ຢາຂ່າເນາະ. ບໍ່ແມ່ນຢາຂ່າ ຢາຂ່າມັນຢູ່ ນັ້ນແຫຼະ ໃບນ້ອຍໆຫັ້ນ. ປົກກະຕິເຫັນແຕ່ໃບຢາຂ່າ ແຕ່ອັນນີ້ມັນໃບຫຍັງບໍ່ຮູ້ນະ. ເອົາມາເຮັດອັນຫຼັງຄາເຮືອນເນາະ ເຮັດຕູບຕິ. ເຮັດຕູບໃຫ້ ຕູບໃຫ້ ເຮັດ ຕູບໃຫ້ ເຮັດຫຼັງຄາມຸງຕູບໃຫ້. ຂຸດເຂົ້າໃໝ່ແຫຼະ. ເບິ່ງ ມາເບິ່ງວິທີການແຕ່ງເບິ່ງ ຍາກບໍ່? ຍາກ. ໜ້າຈະຍາກເນາະ. ເຮັດລັກສະນະແບບນີ້ ເອົາໄມ້ດິວເນາະ. ນີ້ ກຸມດົນບໍ່ ເຮັດແບບນີ້ນະ? ປະມານ 2 ເດືອນ 3 ເດືອນ. 2 ເດືອນ 2-3 ເດືອນແລ້ວກໍປ່ຽນເນາະ. ໃບນີ້ໄປເອົາຢູ່ປ່າໄດ້ເນາະ ໃບນີ້ນະ. ປ່າ ເອົາຢູ່ນຳນ້ອຍນີ້. ມື້ໜຶ່ງນີ້ເຮັດໄດ້ຈັກອັນມື້ໜຶ່ງ? ຫຼາຍ ມື້ໜຶ່ງກໍຫຼາຍ ໂອ້ ກໍໄດ້ 30 40 ໂອ້ ໂອ້ ຫຼາຍເນາະ. ເຮັດໝົດມື້ກໍໄດ້ 100 ປາຍ. ເບິ່ງໃບ ຄັ້ງແລກທີ່ວ່າເຫັນແທ້ໆລະໃບນີ້ນະ. ເປັນໃບແບບນີ້ເນາະ ເອົາຢູ່ປ່າບໍ່ເນາະ. ມາເຮັດເປັນຫຼັງຄາ ມາເຮັດຫຼັງຄາໄຮ່ ປູກເທິງໄຮ່ ເຮັດຕູບເຮັດຫຍັງເນາະ ປູກເທິງໄຮ່ ປູກອັນ ມັນຊຳນານເນາະ ເຮັດຄ່ອງແຄ້ວດີ ມັນໄວນະ. ແຕ່ວ່າຄົນບໍ່ເຄີຍເຮັດມາເຮັດນີ້ ໜ້າຈະຍາກ. ໂອ້ ບໍ່ທຳມະດາເນາະ ເບິ່ງແລ້ວເຮັດງ່າຍໆ ແປັບໜຶ່ງ ສ່ຳນີ້ແຫຼະ. ຮຽບຮ້ອຍແລ້ວເນາະ. ໂອ້ ສານໄມ້ດິວແບບນີ້ສວຍງາມ. ເບິ່ງນຳກັນແລ້ວເນາະ ເບິ່ງ ປາດໂທ້ເນາະ ໄດ້ຫຼາຍອັນຂະໜາດເລີຍ. ໂອເຄ ຂອບໃຈຫຼາຍ. ໂອ້ ເປັນຄັ້ງແລກທີ່ບ່າວຫຼັ່ງໄດ້ມາເຫັນຊາວບ້ານເຮັດຝາແບບຫຼັງຄາເຮືອນນະ. ເອົາໃບໄມ້ຈາກທຳມະຊາດເຮົາມາແຕ່ງເປັນຫຼັງຄາເຮືອນ ໄປແຕ່ງເປັນຕູບເນາະ ຢູ່ໄຮ່ຢູ່ສວນແບບນີ້ນະ. ຕ່າງຈາກໃນເມືອງເນາະ ຈະຕ້ອງໄດ້ຊື້ສັງກະສີ ຊື້ກະເບື້ອງ ແຕ່ວ່າຢູ່ເຂດດອຍເຂດນອກເມືອງນີ້ ເຂົາເຈົ້າຈະປະຢັດເນາະ ຈະເອົາໃບໄມ້ຢູ່ປ່າພຸ້ນແຫຼະ ມາແຕ່ງ ມາສານ ມາແຕ່ງເປັນຫຼັງຄາ ເຂົາເຈົ້າໄວ້ໄປແຕ່ງເປັນຫຼັງຄາຢູ່ຕູບ ຢູ່ໄຮ່ຢູ່ສວນຫັ້ນນະ. ໂອ້ ແຕ່ວ່າຢູ່ນີ້ກໍເອົາໄມ້ເນາະ ນີ້ເອົາຝາໄມ້ ເປັນໄມ້ເຫ້ຍບໍ ແບບນັ້ນນະ ມາແຕ່ງເປັນຫຼັງຄາມຸງ ກະກຸ້ມດົນ ໜ້າຈະເປັນປີພຸ້ນແຫຼະແບບນີ້ນະ. ຢູ່ແຖວກາງບ້ານກໍຈະເປັນແບບນີ້ນະ. ໂອ້ ແຕ່ວ່າກາງບ້ານນີ້ສະອາດເດ້ ບໍ່ມີຂີ້ເຫຍື້ອຖິ້ມຊະຊາຍ ບໍ່ມີເດ້. ໜ້າບ້ານເຂົາເຈົ້ານີ້ກວາດຕະຫຼອດເລີຍເນາະ ສະອາດເດ້ ບໍ່ມີຂີ້ເຫຍື້ອຖິ້ມຊະຊາຍເລີຍ. ນີ້ ແລ້ວກໍມາເບິ່ງ ພາມາເບິ່ງອັນນີ້ເນາະ. ນີ້ຈະເປັນຄົກ ບໍ່ແມ່ນຄົກ ເປັນຊາກເນາະ. ໂອ້ຍ ບ່າວຫຼັງນີ້ກໍໄດ້ ບໍ່ໄດ້ມາຖ່າຍຄລິບເປັນເດືອນປາຍແລ້ວເນາະ ເວົ້າບໍ່ຢາກເປັນປານໃດລະເດີ. ອັນນີ້ເປັນຊາກ ຊາກຕຳເຂົ້າອັນນີ້ນະ. ອັນນີ້ກໍຈະເປັນຄົກ ຊາວບ້ານຍັງຕຳເຂົ້າຢູ່ເນາະ ບາງຫຼັງຄາເຮືອນກໍຍັງຕຳເຂົ້າຢູ່. ນີ້ ຈັບແບບນີ້ເນາະ ນັ່ງພັກຜ່ອນເຊົາເມື່ອຍເນາະ. ກ່ອນທີ່ບ່າວຫຼັງຈະຂີ່ລົດມາຮອດໝູ່ບ້ານແຫ່ງນີ້ກໍບໍ່ແມ່ນເລື່ອງງ່າຍໆເດ້. ເບິ່ງໃນຄລິບນີ້ ຄືແຕ່ຂີ່ມາງ່າຍໆ ສະບາຍໆເນາະ ແຕ່ວ່າຕົວຈິງມານີ້ລຳບາກສົມຄວນ ເມື່ອຍເນາະ 2 ຊົ່ວໂມງກວ່າຈະມາຮອດໝູ່ບ້ານແຫ່ງນີ້ນະ.